ຄະນະກຳມະການຄຸ້ມຄອງໄພພິບັດແຂວງຈຳປາສັກນັ້ນເອງ ແລະ ເມືອງຊະນະສົມບູນກໍໄດ້ລົງຕິດຕາມກວດກາບ້ານທີ່ວ່າໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ທີ່ສອງບ້ານຂອງເມືອງນັ້ນເອງ. ໃນວັນທີ 30 ກັນຍາ 2025 ທ່ານ ອຸດົມສັກ ດີວິໄຊ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ ສົມທົບກັບທ່ານ ບຸນເພັງ ສີລະວັດ ຮອງປະທານຄະນະກຳມະການປົກຄອງເມືອງຊະນະສົມບູນ, ທ່ານ ສອນໄຊ ກໍລະກັນ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະຫັນລົງກໍ່ສ້າງຮາກຖານການເມືອງຈາກແຂວງຈຳປາສັກ ປະຈຳເມືອງ ໄດ້ລົງຕິດຕາມກວດກາເບິ່ງສະພາບນ້ຳຖ້ວມຢູ່ສອງຈຸດເຂດເມືອງຊະນະສົມບູນ ກໍຄື ບ້ານຄີລີ ແລະ ບ້ານໂຊໂລໃຫຍ່, ບ້ານໂຊໂລນ້ອຍ ທີ່ອາໄສຢູ່ຕາມລຽບຕາມແມ່ນ້ຳເຊໂດນ. ອີງຕາມການລາຍງານຂອງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ພາຍຫຼັງທີ່ເມືອງຊະນະສົມບູນໄດ້ຮັບຜົນກະທົບຝົນຕົກ ເຊິ່ງວ່າມີຝົນຕົກໜັກແຕ່ວັນທີ 23 ຫາວັນທີ 30 ກັນຍາ 2025 ຈາກອິດທິພົນພາຍຸດາກາຊາ ແລະ ພາຍຸບົວລອຍ ເຮັດໃຫ້ລະດັບນ້ຳເຊໂດນ ແລະ ແມ່ນ້ຳຂອງຂຶ້ນສູງ, ພາໃຫ້ເກີດນ້ຳຖ້ວມຂັງ, ມີ 16 ບ້ານທີ່ໄດ້ຮັບຜົນກະທົບ, ມີ 562 ຄອບຄົວ ແລະ ມີຈຳນວນຄົນ 2,126 ຄົນ, ຍິງ 1,207 ຄົນ, ເນື້ອທີ່ນາທີ່ຖ້ວມທັງໝົດຢູ່ທີ່ 522.4 ເຮັກຕາ, ນາດຳ 475 ເຮັກຕາ ແລະ ນາຫວ່ານຢູ່ທີ່ 47.4 ເຮັກຕາ. ພາຫະນະຕ່າງໆ ແລະ ສັດລ້ຽງແມ່ນໄດ້ເຄື່ອນຍ້າຍໄປຈຸດປອດໄພ. ເສັ້ນທາງເຂົ້າບ້ານຖືກນ້ຳຖ້ວມທາງສາມບ້ານກໍຄື ບ້ານຄີລີ, ນ້ຳຖ້ວມທາງຄວາມຍາວຢູ່ທີ່ 600 ແມັດ, ສູງ 1.5 ແມັດ, ຄຸ້ມບ້ານນາເລົ່າ ຂໍອະໄພທ່ານຜູ້ຊົມ, ຄຸ້ມບ້ານເລົ່າທີ່ຂຶ້ນກັບບ້ານແກ້ງມະເຮຍ ຖືກນ້ຳຖ້ວມທາງຍາວຢູ່ທີ່ 150 ແມັດ, ສູງ 1 ແມັດ. ບ້ານໂຊໂລໃຫຍ່ຫາບ້ານໂຊໂລນ້ອຍ ເສັ້ນທາງຖືກຖ້ວມສອງຈຸດ, ຄວາມຍາວຢູ່ທີ່ 1,500 ແມັດ, 2 ແມັດ, ສູງ 2 ແມັດ. ແລ້ວກໍໂອກາດດຽວກັນນີ້ເນາະ ກໍໄດ້ມີການເຄື່ອນໄຫວຕິດຕາມກວດກາສະພາບນ້ຳຖ້ວມໃນຄັ້ງນີ້. ທ່ານ ອຸດົມສັກ ດີວິໄຊ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ກໍໄດ້ຮັບຟັງຜົນສຳເລັດ ຂໍອະໄພທ່ານຜູ້ຊົມ ຄືກໍໄດ້ຮັບຟັງສະພາບຜົນກະທົບຈາກໄພພິບັດນ້ຳຖ້ວມທີ່ເກີດຂຶ້ນຢູ່ທີ່ສອງບ້ານ, ພ້ອມທັງຮຽກຮ້ອງໃຫ້ອົງການປົກຄອງບ້ານ ຕະຫຼອດຮອດເຖິງພໍ່ແມ່ປະຊາຊົນ ເຝົ້າລະວັງຕິດຕາມຂ່າວພະຍາກອນອາກາດແຕ່ລະໄລຍະຈາກສື່ມວນຊົນຕ່າງໆ ທັງພາຍໃນ ແລະ ກໍຕ່າງປະເທດ, ເຊິ່ງວ່າເພື່ອກຽມພ້ອມຮັບມືກັບສະພາບການໄພພິບັດທີ່ອາດຈະເກີດຂຶ້ນໃນຕໍ່ໜ້າ. ພ້ອມທັງເນັ້ນໜັກໃຫ້ຄະນະກຳມະການທີ່ກ່ຽວຂ້ອງຂອງເມືອງ ສົມທົບກັບອົງການປົກຄອງບ້ານ ສືບຕໍ່ເກັບກຳຂໍ້ມູນຜົນເສຍຫາຍຢ່າງລະອຽດ ເພື່ອນຳສະເໜີຂໍຄວາມຊ່ວຍເຫຼືອຂັ້ນເທິງຕາມຂັ້ນຕອນນັ້ນເອງທ່ານຜູ້ຊົມ. ແລະ ກໍນີ້ກໍເປັນວຽກງານຢູ່ທີ່ຄະນະກຳມະການຄຸ້ມຄອງໄພພິບັດແຂວງຈຳປາສັກ ແລະ ເມືອງຊະນະສົມບູນ ລົງຕິດຕາມກວດກາບ້ານທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ທີ່ສອງບ້ານຂອງເມືອງເອງທ່ານຜູ້ຊົມ. ພ້ອມໃສ່ພາບຂ່າວຄັ້ງນີ້ຈາກສື່ມວນຊົນເມືອງຊະນະສົມບູນ.